ສະບາຍດີທ່ານຜູ້ຊົມ, ມື້ນີ້ເຮົາມາເບິ່ງການສ້າງຂົວທາງກະສີໄປຫາເມືອງແມດເນາະ. ຖືວ່າຂົວນີ້ໄດ້ຫັກລົງແຕ່ວັນທີ 20 ເນາະ. ມື້ນີ້ເຮົາມາກວດເບິ່ງວ່າເຂົາຊິສ້າງໄປຮອດຂັ້ນຕອນໃດແລ້ວເນາະ. ອັນນີ້ເປັນບ່ອນພັກຂອງຄົນເຮັດວຽກເນາະ, ຂອງຄົນສ້າງຂົວ ໃຊ້ລົດເຄນຍົກເນາະ. ເພິ່ນຈະຕໍ່ຮາວຂົວເນາະ, ກຳລັງຕໍ່ຮາວຂົວເຂົ້າກັນ. ເຮົາຊິລົງໄປເບິ່ງທາງລ່າງເນາະ, ທາງລຸ່ມຂອງຂົວ. ປັດຈຸບັນໄດ້ໃຊ້ເຮືອບັກຊົ່ວຄາວເນາະ, ຂ້າມນ້ຳ ເອົາລົດຈັກຂ້າມນ້ຳຊົ່ວຄາວ ເພາະວ່າຂົວຍັງໃຊ້ບໍ່ໄດ້ເນາະ, ຂົວທາງກະສີເມືອງແມດ. ຄາດວ່າອີກ 4-5 ມື້ກໍຈະສຳເລັດແລ້ວເນາະ ການສ້າງຂົວນີ້. ໃຊ້ລົດເຄນຍົກຂຶ້ນໄປຕໍ່ໃສ່ເນາະ ເປັນສອງຮາວ. ຖືວ່າຂົວໂຕນີ້ຫັກແຕ່ວັນທີ 20 ເດືອນ 6 ເນາະ ປີ 2021 ຮອດມື້ນີ້ໄດ້ 15 ວັນແລ້ວເນາະ. ອັນນີ້ເປັນຈຸດຂ້າມຂອງເຮືອບັກນ້ອຍເນາະ. ຖືວ່າລົດມາ ລົດໃຫຍ່ກໍມາຮອດແຕ່ນີ້ເນາະ ມາຕໍ່ເຮືອຂ້າມ. ຖ້າແມ່ນລົດຈັກກໍຂີ່ເຮືອຜ່ານໄປໄດ້ເນາະ. ເພິ່ນກຳລັງຕໍ່ຂ້າງຂົວເຂົ້າດ້ວຍກັນເນາະ. ຕໍ່ຂ້າງແລ້ວຈຶ່ງຈະໃສ່ພື້ນເນາະ. ຖືວ່າເປັນຂົວປູພື້ນດ້ວຍໄມ້ຕົວນີ້. ຂົວຕົວນີ້ຖືວ່າເປັນຂົວໃຊ້ຊົ່ວຄາວເນາະ. ຕໍ່ໜ້າເພິ່ນຊິສ້າງຂົວເປັນຂົວເບຕົງເນາະ. ເຮົາຊິໄປເບິ່ງບ່ອນເຂົາຈະສ້າງບ່ອນໃໝ່ເນາະ. ຖ້າວ່າທາງເສັ້ນນີ້ ທາງ